ໃນວັນທີ 2 ກໍລະກົດ 2026 ຢູ່ທີ່ຫ້ອງປະຊຸມໃຫຍ່ຂອງເມືອງບໍລິຄັນ ໄດ້ຈັດພິທີປະກາດຍົກຍ້າຍແຕ່ງຕັ້ງພະນັກງານນຳພາຄຸ້ມຄອງຂອງເມືອງບໍລິຄັນ ແລະ ປະກາດສ້າງຕັ້ງຄະນະພັກຮາກຖານຕາແສງຂຶ້ນຢ່າງເປັນທາງການ, ໂດຍພາຍໃຕ້ການເປັນປະທານຂອງທ່ານ ສົມໃຈ ແກ້ວສຸວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທັງເປັນຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງບໍລິຄັນ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫ້ອງການ, ຄະນະກຳມະການປົກຄອງຕາແສງ, ພະນັກງານວິຊາການເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ຄຳຄອງ ມູນລະໄມ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໃຫ້ກຽດຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ວ່າດ້ວຍການຍົກຍ້າຍບ່ອນປະຈຳການຂອງພະນັກງານລັດຖະກອນ ແລະ ຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງພະນັກງານລັດຖະກອນ ມີລາຍລະອຽດດັ່ງນີ້. ເຫັນດີຍົກຍ້າຍທ່ານ ພອນຊົງ ເພຍເຊຍຕູ ກຳມະການພັກເມືອງ, ຫົວໜ້າຫ້ອງການຍຸຕິທຳເມືອງ ໄປປະຈຳການຢູ່ຄະນະບໍລິຫານງານຊາວໜຸ່ມເມືອງ. ເຫັນດີຍົກຍ້າຍທ່ານ ວັນນະກອນ ໄຊຍະສິດ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງ ໄປປະຈຳການເປັນປະທານຄະນະກຳມະການຕາແສງເມືອງເກົ່າ. ເຫັນດີຍົກຍ້າຍທ່ານ ພອນໄຊ ບໍລິວັນ ກຳມະການພັກເມືອງ, ຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານ ໄປປະຈຳການເປັນປະທານຄະນະກຳມະການຕາແສງນ້ຳເຮືອງ. ເຫັນດີຍົກຍ້າຍທ່ານ ດວງຈັນ ສີສົມພອນ ກຳມະການພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄປປະຈຳການເປັນປະທານຄະນະກຳມະການຕາແສງພັກໄຊຄຳ. ເຫັນດີຍົກຍ້າຍທ່ານ ພອນ ໄຊສົມບັດ ຮອງຫົວໜ້າຫ້ອງວ່າການເມືອງ ໄປປະຈຳການເປັນປະທານຄະນະກຳມະການຕາແສງນ້ຳລາດ. ເຫັນດີຍົກຍ້າຍທ່ານ ວິໄລພອນ ບຸນຫຼວງລາດ ຮອງຫົວໜ້າຍຸຕິທຳເມືອງ ໄປປະຈຳການເປັນຮອງປະທານຄະນະກຳມະການຕາແສງນ້ຳເຮືອງ. ເຫັນດີຍົກຍ້າຍທ່ານ ກົງ ໄຊຢາງ ຮອງຫົວໜ້າຫ້ອງການການເງິນເມືອງ ໄປປະຈຳການເປັນຮອງປະທານຄະນະກຳມະການຕາແສງພັກໄຊຄຳ. ເຫັນດີຍົກຍ້າຍທ່ານນາງ ວັນລາ ຈຸມມະລາວົງ ຮອງປະທານສະຫະພັນແມ່ຍິງເມືອງ ໄປປະຈຳການເປັນຮອງປະທານກຳມະບານເມືອງ. ພ້ອມກັນນັ້ນ ເຫັນດີແຕ່ງຕັ້ງພະນັກງານລັດຖະກອນ ມີລາຍລະອຽດດັ່ງນີ້. ທ່ານ ດົວທ້າວ ຫວັງຈາງ ຫົວໜ້າໜ່ວຍງານປົກຄອງ ຂຶ້ນເປັນຮອງຫົວໜ້າຄະນະຈັດຕັ້ງເມືອງ. ທ່ານ ແສງອະລຸນ ມູນທຳມາ ຫົວໜ້າໜ່ວຍງານພັດທະນາການພັກລັດ ຂຶ້ນເປັນຮອງຫົວໜ້າຄະນະຈັດຕັ້ງເມືອງ. ທ່ານ ໄຂຄຳ ຄຸນມີໄຊ ຫົວໜ້າໜ່ວຍງານຄົ້ນຄວ້າສັງລວມວຽກລັດ ຂຶ້ນເປັນຮອງຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງບໍລິຄັນ. ທ່ານ ສັວຫວ່າງ ວາມົວ ຫົວໜ້າໜ່ວຍງານທະບຽນສານ ຂຶ້ນເປັນຮອງຫົວໜ້າຫ້ອງການຍຸຕິທຳເມືອງ. ທ່ານ ບຸນຄຳ ເພັດມະນີ ຫົວໜ້າໜ່ວຍງານໂຄສະນາເຜີຍແຜ່ກົດໝາຍ ແລະ ສົ່ງເສີມວຽກງານຍຸຕິທຳ ຂຶ້ນເປັນຮອງຫົວໜ້າຫ້ອງການຍຸຕິທຳເມືອງ. ຈາກນັ້ນ ໃນພິທີຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງຫົວໜ້າໜ່ວຍງານ, ຮອງໜ່ວຍງານ, ພະນັກງານວິຊາການອີກຈຳນວນໜຶ່ງ, ພ້ອມທັງຜ່ານມະຕິຕົກລົງຂອງຄະນະປະຈຳພັກເມືອງວ່າດ້ວຍການແຕ່ງຕັ້ງເລຂາ, ຮອງເລຂາ ແລະ ຜູ້ກວດກາຂອງໜ່ວຍພັກຫ້ອງການຕາແສງ. ໃນຕອນທ້າຍຂອງພິທີຍັງໄດ້ມອບຂໍ້ຕົກລົງໃຫ້ຜູ້ທີ່ຖືກແຕ່ງຕັ້ງ ແລະ ຍົກຍ້າຍ, ພ້ອມຮັບຟັງການມີຄຳເຫັນຂອງທ່ານປະທານຕື່ມອີກ.